ເມນູຂອງເຫຼືອໃນຕູ້ເຢັນ. ຂໍມາຄົ້ນຕູ້ເຢັນຕົວເອງກ່ອນເດີວ່າເຫຼືອອີ່ຫຍັງແດ່ໃນຕູ້ເຢັນ. ຄົ້ນໄປຄົ້ນມາໄປພໍ້ຫົວປີອ່ອນໆ. ເມນູທີ່ປິ່ງຂຶ້ນມາໃນຫົວກໍຄືຕຳຫົວປີ. ແຕ້ມກໍເລີ່ມຈັດການເອົາຫົວປີມາສັບຄືໝາກຫຸ່ງເລີຍໂລດແຫຼະ. ໄດ້ຍິນເຂົາວ່າບີບໝາກນາວລົງໄປແລ້ວຫົວປີຊິບໍ່ດຳ. ມາເລີ່ມຕຳກັນເລີຍຈ້າ. ເຊື່ອບໍ່ວ່າແຕ້ມພາກສຽງນ້ຳລາຍກໍໄຫຼຕາມ. ແຕ້ມມີໃສ່ສົ້ມຜັກລົງໄປນຳເມື່ອກີ້ນີ້ເພີ່ມຄວາມສົ້ມ. ຍວກໆໆໆໆ ນີ້ທຸກຄົນ ຕຳຫົວປີໃຜເຄີຍກິນແດ່? ຂໍຊິມແປັບ ມັນພໍດີອະລ່ອຍມາກ. ຕຳຫົວປີເດີ ບໍ່ແມ່ນຕຳໝາກກ້ວຍ. ເບິ່ງແບບນີ້ຄືໝາກກ້ວຍນີ້ເນາະ. ອີກໜຶ່ງເມນູທີ່ກິນຄູ່ກັບຕຳ ບໍ່ວ່າຕຳຫຍັງກໍແຊບໆ ນັ້ນກໍຄືໄຂ່ປີ້ງ ຫຼືວ່າໄຂ່ໜຶ້ງ ບາງຄົນເອີ້ນໄຂ່ຊົງເຄື່ອງ. ລູກແມ່ຄ້າຂາຍໄຂ່ໜຶ້ງ ໄປຢູ່ໃສກໍຍັງບໍ່ລືມສູດແມ່ຄືເກົ່າ. ໄຂ່ປີ້ງຂ້ອຍບໍ່ມັກແບບແຂງເກີນໄປ ກໍເລີຍເພີ່ມນ້ຳປະມານໄຂ່ໜຶ່ງຟອງ. ເພີ່ມນ້ຳໄປນິດໜຶ່ງ ເຮັດໃຫ້ໄຂ່ແຊບຂຶ້ນເດ້ທຸກຄົນ ບໍ່ແຂງແລ້ວກໍບໍ່ອ່ອນຈົນເກີນໄປ. ກໍເລີຍຊິເຫັນວ່າມີໄຂ່ຢູ່ໃນຖົງຢາງແບບນີ້. ອຸ້ຍຕາຍ ເກືອບບໍ່ໄດ້ກິນ. ໂອ້ຍເນາະ ດີແຕ່ຕົກໃສ່ຖ້ວຍເດ້ຫາ ຄັນຕົກກິ້ງກະລຸ່ມກະລຸ່ມລົງຄືຊິເສຍດາຍຂະໜາດ. ຕຳຫົວປີມື້ນີ້ກໍແຊບຫຼາຍ. ອັນນີ້ຄືຕຳກິນຄັ້ງແລກເດ້ນີ້. ໃຜເຄີຍກິນແດ່ແລ້ວຕຳຫົວປີ? ເຫັນດຳໆແບບນີ້ຫາ ຄືພິກໄທເດີ ບໍ່ແມ່ນອີ່ສັງ. ໜໍ່ໄມ້ອ່ອນໆ ຈ້ຳແຈ່ວກະປິ ຕຳເອງ. ຢູ່ບ້ານຊິເຄີຍບໍ່ຕຳແຈ່ວກະປິ? ມີແຕ່ພໍ່ກັບແມ່ຕຳໃຫ້ກິນ. ມາຮອດພີ້ເມນູຫຍັງກໍເຮັດເປັນເບິດ ແຊບບໍ່ແຊບຈັ່ງວ່າກັນໃໝ່. ແຊບກໍຄືເຮັດຊ້ຳ ບໍ່ແຊບກໍຄືບໍ່ຊ້ຳ. ນີ້ໄຂ່ປີ້ງ ຫຼືວ່າໄຂ່ໜຶ້ງເຕັມໜ່ວຍກໍຊິປະມານນີ້ ເຕັມໜ່ວຍຫົວປູນຂຶ້ນມາເລີຍ. ໃສ່ພິກໄທລົງໄປນຳ ເພີ່ມຄວາມຫອມແຊບດີ. ມາກິນນຳກັນເດີທຸກຄົນ.